ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ບ້ານເດີພີ່ນ້ອງເດີ. ພໍດີມື້ນີ້ ພໍດີບ່າວຕູນໄດ້ສັ່ງໄວ້ມາ ປະຕູ ກໍຄືປະຕູ ອັນນັ້ນເອີ້ນວ່າປະຕູເລື່ອນພີ່ນ້ອງເນາະ. ພໍດີເພິ່ນ ທາງພະນັກງານເພິ່ນມາສົ່ງມື້ນີ້ພີ່ນ້ອງ. ບ່າວຕູນສັ່ງໄດ້ສອງສາມມື້ທີ່ແລ້ວພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ພໍດີບ່າວເຈັບກະໂທນຳຢູ່ມື້ກີ້ນີ້ວ່າ ຊວນໄປຫາບ່າວຝົນເພິ່ນ ທາງບ່າວເຈັບເພິ່ນກໍໄດ້. ພໍດີບ່າວຕູນກໍວ່າຍັງຄານີ້ຢູ່ ທາງພະນັກງານຢູ່ທ່າແຕງພຸ້ນແຫຼະ ເພິ່ນມາສົ່ງປະຕູ. ຕອນແລກບ່າວຕູນວ່າຊິໄປເອົາເນາະ ວ່າຊິໄປເອົາຢູ່ຮ້ານ ແຕ່ວ່າບໍ່ທັນພີ່ນ້ອງ ຊອກມາກໍບໍ່ມີລົດແດ່ ບ່າວຕູນກໍເລີຍວ່າບໍ່ໄປຊະ ໃຫ້ເພິ່ນມາສົ່ງ. ເພິ່ນເອົາຄ່າສົ່ງ 100,000 ກີບພີ່ນ້ອງເອີຍ. ໄປ ເດ້ ເພິ່ນມາແລ້ວ. ໂອ້ ນ້ອງບອງຊວນໄປຫຼົກຖົ່ວດິນແມ່ນ້ອງ. ບ່າວຕູນວ່າມື້ອື່ນກ່ອນ ເພາະມື້ນີ້ມີນັດຢູ່ນີ້ແຫຼະ. ຮະ ແມ່ນ ກະຊິຕັດອອກ ນັ້ນແຫຼະ ຢູ່ຫັ້ນແຫຼະ. ປະມານນັ້ນ ຊິຕັດອອກໄປພຸ້ນເລີຍມາພີ້ ເພາະວ່າຕອນແລກນີ້ເຮັດແບບປິດຈັ່ງຊີ້ເລີຍ ແລ້ວກໍມີຄົນເວົ້າຫຼາຍວ່າ ມັນອັບ ມັນອັບ ມັນມືດ. ແມ່ນ ບໍ່ໄດ້ເຮັດຮ້ານແລ້ວມັນກໍດຳ. ແມ່ນ ນີ້ແຮງດັງອີກ ສັງກະສີກໍໄດ້ ເປັນຜູ້ຫຼັງ. ເຈົ້າກໍເປັນບໍ່ແບບນີ້? ບໍ່ ເຮືອນໝູ່ນີ້ມັນເຮັດແນວນີ້ກໍເປັນ. ເປັນບໍ່ ຫຼືເປັນນຳຫຼັງຄາແບບສັງກະສີແບບນີ້ບໍ່? ຈັກມັນວ່າຫັນນັອດບໍ່ແໜ້ນ ຫຼືວ່າຈັ່ງຊັ້ນ ເປັນແມ່ນຫຼືບໍ່? ຫາກຢູ່ຮ້ານບໍ່ເປັນ ງຶດຄືກັນເນາະ ຫຼືວ່າຫັນນັອດມັນຫ່າງໂພດບໍ່ເນາະ? ພຸ້ນ ມັນກໍຫ່າງເຕີບເດ້. ຢ້ານລາວໃສ່ຫ່າງບໍ່ຈັກ. ມີຄົນເຍາະລົງຊອຍຢູ່. ໜັກບໍ່? ສອງຄົນໄດ້ຢູ່. ກໍແຕ່ຊິເຍາະຊອຍຊັ້ນ. ອູ້ຈູ ບໍ່ເອົາແມັດ ແມັດໜຶ່ງມັນຈະໃຫຍ່ ແລ້ວກະເວລາຕັດມັນຈະ ເອີ້ນວ່າຈັ່ງໃດ ຖືກກັບອັນນັ້ນຫັ້ນ. ໂອ້ຍ ແປັບໜຶ່ງກ່ອນ ຈັບກ້ອງກ່ອນ ໄປ. ເຈົ້າຈັບເດີ ຂ້ອຍຄຶງຊື່ໆເດີ. ທາງຫຼັງນີ້ເດ້ເນາະ. ປະວາງນີ້ກໍໄດ້. ໂອ້ ໃສ່ ທົດສອບເບິ່ງ ຕ້ອງທົດສອບເບິ່ງ. ນີ້ ແບບນີ້ພີ່ນ້ອງເນາະ. ເອົາໄມ້ຫຍັງໃສ່ນີ້? ປາເກ້ບໍ່? ແມ່ນ ໄມ້ສັກ. ກໍພໍດີແລ້ວເດ້ ສ່ຳນີ້ເດ້ ບໍ່ແມ່ນວ່າຊິເຮັດອັນໃຫຍ່ ຄັນແມັດໜຶ່ງນີ້ພີ້ເນາະ. ແມ່ນ ບາງຄົນແຮ່ງຢາກໄດ້ 2 ແມັດ ບາງຄົນຢາກໄດ້ 2 ແມັດ. ບໍ່ ກໍວ່າກໍມັນ ເພາະວ່າໃສ່ແວ່ນແກ້ວຫັ້ນ ກໍຢ້ານມັນຊິ ນີ້ຄິດວ່າສ່ຳນີ້ແຫຼະພໍດີ. ກໍຢູ່ຫຼັງເພິ່ນເປັນໃຫຍ່ເນາະ. ຮະ? ເບິດຈັກຫຼັງ? ໂອ້ ຫຼາຍເຕີບແລ້ວເດ້ນີ້ ບໍ່ຮອດເຄິ່ງຊ້ຳ. ເປັນນຳໃສ່ເຫຼັກໃຫຍ່ໂພດ. ຄັນບໍ່ໃສ່ເຫຼັກໃຫຍ່ຢ້ານບໍ່ແຂງແຮງ. ບໍ່ເປັນຫຍັງດອກ. ຄັນໃສ່ເຫຼັກນ້ອຍມັນບໍ່ແຂງແຮງ ມັນເຄື່ອນ. ໃສ່ເຫຼັກໃຫຍ່ເລີຍຊະ ມັນຈັ່ງບໍ່ເຄື່ອນ. ມາຜູ້ດຽວບໍ່? ມັນອັນ ບ້ານ ກະເທີນລະເຈົ້າມາ ແລ້ວກະຊິຖາມເລີຍ ຄືຈັ່ງບ້ານແດ່ ບ້ານປະຕູນີ້ ປະຕູໃຫຍ່ນີ້ນຳເຈົ້າມີບໍ່? ແບບໃດແຫຼະ? ໂຕແບບເພິ່ນໃສ່ແວ່ນນິລະໄພຫັ້ນ. ໂອ້ ມີ. ເທົ່າໃດປະມານ? ໄມ້ແຄບຫຼືໄມ້ແດງ? ເອົາໄມ້ທຳມະດາຊະ. ໄມ້ແຄບ. ອັນນີ້ຖາມເຜື່ອເດີ ຖາມເຜື່ອໄວ້ຊື່. ປະມານຄືກັນ. ເອົາ ປະມານເທົ່າກັນ ປະມານ 10. ໃສ່ໄວ້ ຊິໄດ້ຖາມລາຍລະອຽດຕື່ມ. ສະເພາະບ້ານ ແບບບ້ານ ສະເພາະບ້ານປະຕູໃຫຍ່ນີ້ ກໍພໍເຂົ້າໃຈຢູ່ຕິ ໂຕຂ້ອຍວ່າໂຕມີວົງໝຸນວົງກົມນະ ຢູ່ນີ້ນະ. ມີ. ໃສ່ຮູບ ມີບໍ່ຮູບ? ຖາມເຜື່ອໄວ້ກ່ອນພີ່ນ້ອງເອີຍເນາະ. ແບບນີ້ຕະວ່າ ຖາມເຜື່ອໄວ້ນຳເພິ່ນກ່ອນ. ຢຸດເລີຍ ຢຸດເລີຍ ບໍ່ໃຫ້ມີສຽງເພງ. ແມ່ນໆໆ ແບບນີ້ ພໍດີເມຍກໍວ່າຢາກໄດ້ແບບນີ້. ໂຕນີ້ໄມ້ແດງ. ເອົາແບບໄມ້ທຳມະດາ ແຕ່ວ່າໃສ່ແບບນັ້ນ ຄິດວ່າເທົ່າໃດປະມານ? ປະມານ 15 ລົງມານີ້ແຫຼະ. 15 ບໍ່? ປາດ ພີ່ນ້ອງ 15 ລ້ານ. ໄມ້ແດງຫັ້ນ 20. ໂອ້ ໄມ້ແດງ 20. ມັນແພງນຳແວ່ນ. ຖ້າສົມມຸດວ່າບໍ່ໄດ້ໃສ່ແວ່ນນິລະໄພຫັ້ນ ມີແຕ່ບານຊື່ໆເລີຍ. ບານຊື່ໆ. ແມ່ນ. 5-6 ລ້ານ. 5-6 ລ້ານບໍ່? ແວ່ນຊື່ໆກໍ 5-6 ລ້ານຊັ້ນນະ. ພວກອັນນັ້ນອີ່ຫຍັງກໍມີໝົດບໍ່ນຳເຈົ້າ? ສົມມຸດວ່າຂ້ອຍຢາກໄດ້ແວ່ນຈັ່ງຊີ້ ມາໃສ່ແວ່ນດ້ວຍນີ້. ມີ. ມີບໍ່? ໃສ່ໃຫ້ເລີຍກໍໄດ້. ມາໃສ່ໃຫ້ເລີຍເນາະ. ແມ່ນ ພວກນີ້ໃສ່ໃຫ້ເລີຍກໍໄດ້. ເຮັດຄິ້ວໃຫ້ເລີຍ. ແລ້ວຄືຢ່າງຈັ່ງບານໂປ່ງອຽມນີ້ ແຕ່ວ່າເຮົາຢາກໄດ້ເປັນບານແບບວ່າເປັນແວ່ນ ຄືຂອບກໍຂອບໄມ້ ແຕ່ວ່າກໍໃສ່ເປັນແວ່ນເອົາ. ເທົ່າໃດ ຂະໜາດເທົ່າໃດນີ້? ອັນນີ້ 50 50 ແມັດ 5. ມີຄືກັນ. ມີຄືກັນ. ບານໜຶ່ງ ບານໜຶ່ງເທົ່າໃດ? ບານໜຶ່ງປະມານ 450,000 ນີ້ແຫຼະ. ອັນນັ້ນແວ່ນບໍ່? ແວ່ນນີ້ເລືອກໄດ້ທຸກສີ. ແມ່ນ. ສີດຳ. ມີສີດຳ ສີຂາວ ແລ້ວກະຂາວຂຽວ. ອໍ ສີຂາວຂຽວ. ຂາວຂຽວກັບຂາວໃສ. ບານໜຶ່ງ 450,000 ພີ່ນ້ອງເອີຍ. ເບິ່ງໆ ຊິລອງຄິດໄລ່ເບິ່ງ ບານໜຶ່ງ 450,000 ນີ້ ໜຶ່ງ ສອງ ແລະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າບານ. ປາດໂທ້ ເກົ້າສີ່ເທົ່າໃດລະ? ປະມານ 4 ລ້ານປາຍ 5 ລ້ານປາຍ. ແມ່ນ. ຄັນໃຫ້ເຮັດສີໃຫ້ເລີຍກໍໄດ້ ແລ້ວກໍຕິດໃຫ້ນຳ. ສີນີ້ຊິໃສ່ເປັນສີດຳເລີຍນີ້ ໃຫ້ເຂົ້າກັບແວ່ນເລີຍ. ໂອ້ ກໍວ່າ ມັນມີດຳເງົາກັບດຳດ້ານອີກ. ດຳດ້ານງາມກວ່າ. ກໍນັ້ນແຫຼະ ດຳໂຕອັນນັ້ນແຫຼະ. ເຮັດສີດຳດ້ານງາມກວ່າ. ປະມານນີ້ແຫຼະ. ບັດເພດານເດ ບໍ່ທັນເຮັດບໍ່? ຍັງ. ວ່າຢາກກັນແລ່ນໄຟກ່ອນ ແຕ່ວ່າບໍ່ຮູ້ວ່າຊ່າງໄຟນີ້ບໍ່ເຄີຍແລ່ນ ບໍ່ຮູ້ວ່າເພິ່ນເອົາເທົ່າໃດ ຄັນແລ່ນໄຟ. ຫຼັງສ່ຳນີ້ບໍ່ແພງປານໃດຕິ. ຮະ? ປະມານ ຄ່າຊ່າງຊິປະມານ 4 ລ້ານ. ປະມານນັ້ນບໍ່? ສົມມຸດເຄື່ອງອີ່ຫຍັງນຳ ເຄື່ອງຂອງເພິ່ນເລີຍ. ຄ່າຊ່າງຊື່ໆເດ້. ຄ່າຊ່າງຊື່ໆບໍ່? 4 ລ້ານ. ກະປະກາດຢູ່ໃນເຟສ ກະມີຄົນຖາມຢູ່ ແຕ່ວ່າເຮົາຍັງ ເອີ້ນວ່າເຮົາຍັງບໍ່ຄ່ອຍໄດ້ຮູ້ປານໃດ ແຕ່ວ່າຊິຖາມຜູ້ທີ່ຮູ້ແດ່ຈັກໜ່ອຍ. ຖາມຫຼາຍບ່ອນຕິ ມັນຈັ່ງຊິອັນ ນັ້ນແຫຼະ ຍັງຊິຖາມຫຼາຍບ່ອນຢູ່ ເພິ່ນມາແລ່ນ. ດັງແຮງເນາະ ສັງກະສີເນາະ. ດັງແຮງແບບນີ້ແຫຼະ ຄືເຮົາກໍສັງເກດເບິ່ງທາງນອກກໍຫຍັງກໍບໍ່ມີ ລົມອີ່ຫຍັງກໍບໍ່ມີ. ມັນຫ່າງ ຄືວ່າໃສ່ນັອດຫ່າງໂພດ. ຫຼືເປັນນຳຫ່າງບໍ່ເນາະ? ມັນຮ້ອນແລ້ວມັນກໍດີດ. ໃຫ້ເຂົາຍິງໃຫ້ໃໝ່. ແຕ່ວ່າສັງເກດເບິ່ງກໍບໍ່ໄດ້ເຄື່ອນໄດ້ຫຍັງເດ້ ສັງກະສີ ແຕ່ມັນດັງ ແຕ່ຄົນອື່ນກໍດັງຄືກັນ. ດັງ ທີ່ໃສ່ແບບນີ້ ດັງເບິດທຸກຄົນວ່າດັງ ແຕ່ວ່າອີກດົນໆ ບໍ່ໄດ້ດັງແລ້ວ ບາດດົນໆ. ໂອ້ ດົນໆໄປມັນບໍ່ດັງ. ແມ່ນໆ ດົນໆໄປບໍ່ໄດ້ດັງ. ແນວນັ້ນກໍມີແຕ່ປະມັນເລີຍແຫຼະ. ແຕ່ວ່າຍັງຊິຖ້າເບິ່ງຢູ່ນີ້ ຄັນຍັງດັງອີກ ຈຳເປັນຕ້ອງໄດ້ເອົານັອດໄປຍິງຕື່ມຢູ່ໄດ໋ນີ້. ເດ້ ປະຕູພວກນີ້ໄດ້ມີແລ້ວບໍ່? ອີຫຍັງ? ປະຕູ ແນວໃດ? ປະຕູຫ້ອງນີ້ ຂະໜາດບໍ່? ມີແລ້ວບໍ່? ສັ່ງເຂົາແລ້ວບໍ່? ໂອ້ ຍັງ. ນຳເຈົ້າເທົ່າໃດ? ສົມມຸດວ່າບານປະຕູ ບານໄມ້ ມັນເລີ່ມຕົ້ນ ເອົາເລີ່ມຕົ້ນຊະ ເລີ່ມຕົ້ນ 900,000. 900,000 ບໍ່? ເລີ່ມຕົ້ນ 900,000 ສະເພາະໄມ້ທຳມະດາ. ແມ່ນ 900,000 ພີ່ນ້ອງ. ໃສ່ແບບອັນນັ້ນຕິຈັ່ງງາມ ມັນມີແບບຂອງໂມເດີນ ເຮືອນກໍໂມເດີນ ໂຕແບບເຂົາມັກໃສ່ໂຕເປັນເສັ້ນເປັນເສັ້ນເດ້. ຄັນບໍ່ກໍໃສ່ແຜ່ນດຽວເລີຍ ໃສ່ແຜ່ນດຽວເລີຍ ແບບນີ້ແຫຼະ ມັນມີຫຼັງໜຶ່ງແບບນີ້ ໃສ່ເບິ່ງ ເບິ່ງມີແບບບໍ່? ເຂົາໃສ່ແຜ່ນດຽວເລີຍ. ຖ່າຍໄວ້ຢູ່ບາງຢ່າງ. ເນາະ ຕອນນີ້ທາງຊ່າງເພິ່ນກຳລັງເລືອກບານຢູ່ ຊອກບານຢູ່. ຖ້າໃນກໍລະນີວ່າເຮົາຢາກໄດ້ໃນຕໍ່ໜ້າ ແບບນີ້ງາມ ງາມ ງາມ ງາມຄືກັນ. ນີ້ແບບນີ້ກໍງາມ. ບໍ່ໄດ້ຕໍ່ເດ້ນີ້. ບໍ່ໄດ້ຕໍ່ບໍ່? ໜ້າດຽວເລີຍ. ນີ້ໜ້າດຽວເລີຍ. ນີ້ແບບນີ້ພີ່ນ້ອງ ງາມຄືກັນ. ອັນນີ້ລົງສີແລ້ວບໍ່? ແມ່ນ. ໂຕບໍ່ທັນໄດ້ລົງສີກໍມີບໍ່? ມີ. ເພາະວ່າເຮົາຢາກໄດ້ສີດຳເລີຍ. ໂຕນີ້ກໍສີດຳເລີຍ. ສີດຳຫັ້ນ ໃສ່ເບິ່ງມີບໍ່ ໂຕແບບທາສີແລ້ວ ແຕ່ວ່າເປັນສີດຳ? ແຕ່ມັນ ໂຕນີ້ມັນດຳເງົາ ແຕ່ວ່າຍັງຢາກເຫັນແບບສີໄມ້ຢູ່ນະ. ເຂົາສັ່ງສີນີ້ ຢາກໄດ້ດຳແບບດຳ ດຳແບບດຳອີ່ຫຼີ ແບບສີດຳເລີຍນະ. ສີດຳຄືຈັ່ງຂອບອັນອາລູມີນຽມຫັ້ນ ໂອ້ ປະຕູອາລູມີນຽມ ແບບນັ້ນ. ເພາະວ່າໃນໂຕນີ້ ໃນໂຕເຮືອນເຮົາຈະໃສ່ເປັນສີຂາວເດ້ ໃຫ້ມັນຕັດກັນບໍ່? ໃຫ້ມັນຕັດກັນ ໃຫ້ມັນຊັດເຈນ ສີຕັດກັນຊັດເຈນເລີຍ. ດຳແບບນີ້. ແມ່ນໆ ດຳແບບນີ້. ອັນນີ້ເຮັດໄມ້ບໍ່ນີ້? ໄມ້. ເຮັດເອງ. ໂທ້ ນີ້ກໍໄມ້. ບໍ່ຮູ້ວ່າເດີມເຈົ້າວ່າມີໂຕນີ້ເດ້ ຄັນຮູ້ວ່າມີນີ້ເອົາແບບນີ້ເດ້. ເຮືອນແບບນີ້ເຂົາມັກໃສ່ແບບນີ້. ສ່ວນຫຼາຍມີແຕ່ແຖວສະຫວັນກັບວຽງເຂົາສັ່ງນຳ. ອັນນີ້ເທົ່າໃດນີ້? 15 ລ້ານ. 15 ລ້ານ ໄດ້ທັງເບິດເລີຍ? ໄດ້ຄົບເບິດເລີຍ. ອັນນີ້ໄປເອົາມາໃສ່ເລີຍ. ໄດ້ຢວງ ໄດ້ກະແຈ ໄດ້ຄົບເບິດເລີຍ. ແບບວ່າ ປາດ ນຳເພິ່ນມີຄົບທຸກຢ່າງເດີພີ່ນ້ອງເດີ ຜູ້ໃດທີ່ກຳລັງສ້າງບ້ານສ້າງເຮືອນ. ສ່ວນຫຼາຍເຂົາຊື້ແບບນີ້ມັນໄດ້ຄົບເລີຍ ມັນສະບາຍ. ແມ່ນໆ ບໍ່ຕ້ອງໄປຊື້ວົງກົບແຍກກັບປະຕູແຍກ ແຮງແພງກວ່າອີກ. ໂອ້ໂຫ ຕອນນັ້ນນີ້ແບບ ຄືຖາມທີມງານວ່າມັກ ເອີຍ ບໍ່ແມ່ນ ມັນແນວໃດ ມັນເໝາະກັບເຮືອນເຮົາ ເພິ່ນກໍວ່າ ແບບນີ້ ແບບນີ້ເໝາະຢູ່. ແຕ່ວ່າທີ່ຈິງແລ້ວກໍຊອກຢູ່ແບບນັ້ນ ແຕ່ວ່າຄິດວ່າຢູ່ເມືອງເຮົາມັນບໍ່ທັນມີ ມີໃຜເຮັດ. ແມ່ນ ມີແຕ່ແຖວອື່ນເຂົາຂາຍແພງ 30,000 ຂຶ້ນໄປ. ຢູ່ບ້ານເຮົາມັນຍັງຖືກຢູ່ ເຂົາບໍ່ທັນຄ່ອຍໃຊ້. ເອົາ ພຸ້ນ ນາງເອກເພິ່ນມາ ສະບາຍດີເດີ. ເບິ່ງໄປເບິ່ງມາ ບໍ່ແມ່ນຮຽນໂຮງຮຽນດຽວກັນບໍ່? ຂ້ອຍຮຽນລຸ້ນອ້າຍບໍ່ ຫຼືວ່າ ລຸ້ນດຽວ? ລຸ້ນດຽວບໍ່? ບໍ່ ມັນຮຽນຕອນເຮົາຮຽນຢູ່ອັນນັ້ນຕະຫວາ ມັນເປັນໂຮງຮຽນເກົ່າແມ່ນບໍ່? ບໍ່ແມ່ນ ເຂົາກຳລັງຊິເຮັດໂຮງຮຽນຫຼັງໃໝ່ ຈື່ບໍ່? ໂຮງຮຽນເກົ່າເບື້ອງນີ້ ເບື້ອງໂຮງຮຽນປະ ປະຖົມນີ້ ຢູ່ໂຮງຮຽນປະຖົມ. ຫ້າຫຍັງລະ? ມັນດົນແລ້ວ ບໍ່ຈື່ 53 ປານໃດ. ມີໃຜແດ່ຢູ່ໃນຫ້ອງຫັ້ນ? ຫຼາຍຄົນ. ຜູ້ຊາຍ ຜູ້ຊາຍຊະ ຜູ້ຍິງນີ້ບໍ່ສູ້ຈື່ແລ້ວ. ພວກບັກແອນໄດ້ຮຽນນຳມັນບໍ່? ໂອ້ ແອນ ຮູ້ແລ້ວ ຮູ້ແລ້ວ. ບັກເຕ້ຍໆ ຫົວລ້ານໆ. ເອີ ພວກບັກແອນ ພວກດອນຊາກໍຈະມີພວກໃຜແດ່ວະ ບໍ່ຈື່ແລ້ວ ຫຼາຍ ມັນດົນນະ. ບັກດວງ. ເອີ ບັກດວງ ບັກດວງ ທ່າແຕງ ບັກດວງ. ເອີ ໂອ້ ຮຽນດົນດຽວ ປາໂທ້ ຮຽນດົນດຽວ ໝໍເພິ່ນຂັບລົດໃຫຍ່ ແລ້ວກໍມີທຸລະກິດຂອງເຈົ້າຂອງ. ໂອ້ ໄປຮຽນແພດມາ ມັນ ໄປຮຽນແພດມາ ແລ້ວກໍອອກແຕ່ແພດ ມາເຮັດເຟີນິເຈີ. ເອີ ມາເຮັດເຟີນິເຈີ. ຮຽນບໍ່ເຟີນິເຈີນະ? ເຮັດແຕ່ນ້ອຍແລ້ວຕົວນີ້. ໂອ້ ເຮັດຕັ້ງແຕ່ນ້ອຍ ຕັ້ງແຕ່ກີ້ເລີຍ. ເຮັດແຕ່ກີ້ເລີຍ. ຄັນຈື່ຊື່ບໍ່ຜິດນີ້ ໜ້າຈະແມ່ນຊື່ເຕົາ. ແມ່ນ. ນັ້ນ ແທ້ໆກໍຄົນຮູ້ຈັກເຮົາເອງ ພີ່ນ້ອງເອີຍ ຮຽນນຳກັນແຕ່ກີ້ ຮຽນຫ້ອງ ມ.5 ແຕ່ບໍ່ຕູນກໍຮຽນແຕ່ກີ້ນີ້ ບໍ່ໄດ້ຕັ້ງໃຈນະ ຮຽນແລ້ວກໍອອກ ຈົບຊ້າບາດນີ້. ໂອເຄ ບັດນີ້ເວົ້າຫຼາຍກໍມີແຕ່ວ່າ ມີຫຍັງກໍຊິຕິດຕໍ່ຫາ ຊິໄດ້ໄປເບິ່ງໜ້າຮ້ານເລີຍ ມັກແບບໃດແບບໃດ ເຂົ້າໄປເບິ່ງແຫຼະ. ໂອເຄ ແລ້ວກໍຢາກຖາມນຳເຈົ້າ ອັນ ສົມມຸດໄມ້ ສົມມຸດວົງກົບແບບນີ້ນຳເຈົ້າເທົ່າໃດ? ນີ້ບໍ່? ປະມານ ອັນໜຶ່ງນີ້ບໍ່? ແມ່ນໆ. 400,000. 400,000 ບໍ່? ສົມມຸດໄມ້ແດງ ໄມ້ແດງ ໄມ້ແດງປະມານຫົກ 600,000. ໂອ້ໂທ້ ໂອເຄ ບັດນີ້ດຽວມາເບິ່ງ ມາເຊັກຕົວນີ້ກ່ອນ ຢ້ານ ອັນນີ້ແຫຼະເມຍເຮົາເດີ. ເຫັນບໍ່? ເມຍ. ລູກຈັກຄົນນະ? ຫາກະຊິເກີດຄົນແລກ. ໂອ້ ສ່ຳນີ້ພໍດີແຫຼະ ອາຍຸສ່ຳນີ້ພໍດີ. ເອີ ເອົາໄວ້ຫຼາຍກໍຍາກ. ເອົາຈັບເບິ່ງ ແທ້ໆ ອັນນີ້ກໍໝູ່ອ້າຍເອງ. ເບິ່ງຢູ່ມື້ນັ້ນໄປໜ້າຮ້ານ ຄຸ້ນໆ ແທ້ວ່າ. ໜ້າຄຸ້ນໆ ຢູ່ ຄືວ່າເຄີຍຮຽນນຳກັນ. ເອີ ຄືຄຸ້ນໆ ມັນດົນ ແຕ່ວ່າມັນດົນແຮງເລີຍ. ໂອ້ຍ ໄດ້ເປັນ 10 ກວ່າປີແລ້ວເນາະ. 10 ປີບໍ່? ຕັ້ງແຕ່ປີ 2011 12 13 13 ນັ້ນແຫຼະ. ມາເບິ່ງເດີ ມາຖ່າຍເບິ່ງນີ້ ນີ້ປະຕູແບບອ້າຍວ່າ ຢູ່ມາທາງນີ້ ນີ້ ອັນນີ້ແມ່ນເປີດ ເປີດແລ້ວນີ້ ຄັນຢາກປິດກະມີແຕ່ໃສ່ອັນນັ້ນເນາະ ແນວຈັບເນາະ ແລ້ວບໍ່ໃສ່ກໍໄດ້ເນາະ. ບໍ່ໃສ່ກໍໄດ້ ໃສ່ກໍໄດ້ນີ້ ມີແຕ່ຈັບໃສ່ນີ້ເລີຍກໍໄດ້. ເຮົາບໍ່ຄ່ອຍໄດ້ເປີດຕິ ຫຼືວ່າເປີດກໍເປີດໄວ້ເລີຍ. ເປີດຢູ່ໃດ໋ ກໍຕອນສົມມຸດຢູ່ເຮືອນຄົວເຮັດກິນເຮັດຢາກຈັ່ງຊັ້ນກໍເປີດ. ແຕ່ວ່າທາງນອກນີ້ເປີດບໍ່ໄດ້ເດີ ທາງນອກນີ້ ນີ້ ມີແຕ່ເປີດທາງໃນໄດ້. ຂາຍດີເດ້ນີ້. ຂາຍດີບໍ່? ວ່າຢູ່ ຫວ່າງເດືອນກ່ອນນີ້ປະມານ 10 ປາຍອັນ. ວ່າຢູ່ແບບນີ້ນີ້ ແບບວ່າປະຕູທັນສະໄໝອັນນັ້ນນີ້. ຈັກເຂົາໄປເອົາແບບມາແຕ່ໄທ ແລ້ວເຂົາມາສັ່ງເຮັດ. ເຂົາໄປສັ່ງບ່ອນອື່ນ ເຂົາໄລ່ແມັດລະ 1000. ອັນນີ້ບໍ່? ແມ່ນ ແມັດລະ 1000. ເຮັດໃຫ້ມັນຖືກລົມ ມັນກະຂາຍດີ. ປັບ ປັບ ພີ່ນ້ອງເອີຍ ຄັກໆໆໆ ແຕ່ເວລາຝົນພະມາຈັ່ງຊີ້ນີ້ ມັນມີບ່ອນລະບາຍຢູ່ບໍ່? ນ້ຳມັນຊິໄຫຼອອກ ບໍ່ມີປ່ອງເນາະ ຢູ່ໃນເນາະ ເຮັດປ່ອງເອົາເນາະ. ຈັ່ງຊີ້ຝົນມາທັງທີ ເຈິດໆ ມັນຕົກໃສ່ນີ້ເດ້ ມັນກໍລົງໄປພຸ້ນເລີຍ. ມັນຊິຄາຢູ່ເດ້ເນາະ. ຢ້ານມັນຊິຄ້າງຢູ່ນີ້ ແຕ່ກໍໄດ້ຢູ່ ມັນກໍເຂົ້າຢູ່ ມັນບໍ່ເຈາະຮູໜ້ອຍໜຶ່ງ ຕຶບໆໆໆ ໂອເຄ ປະມານນີ້ເນາະ ພີ່ນ້ອງເອີຍ. ເທົ່າໃດ? ນີ້ບໍ່? ໂດຍ ລວມສົ່ງ 2 ລ້ານ. ລວມສົ່ງ 2 ລ້ານ. ແມ່ນ ແມ່ນ ພໍດີໄດ້ຄຸຍກັນກັບເລຂາເພິ່ນ ເລຂາບໍ່? ເມຍຕິ? ເອີ ເລຂາແຫຼະເມຍ. ເອີ ຄຸຍກັບເມຍເພິ່ນ ເພິ່ນວ່າ ທຳອິດເພິ່ນວ່າ 2 ລ້ານ ພໍດີບ່າວຕູນກໍວ່າຂໍແດ່ວ່າ ເອີ ບໍ່ມີເງິນ ເພິ່ນວ່າຄັນຊັ້ນຫຼຸດໃຫ້ໄດ້ 100,000 ເພິ່ນວ່າ ພໍດີເພິ່ນວ່າ ແຕ່ວ່າຄັນໄປສົ່ງນີ້ຈະມີຄ່າສົ່ງໃດ໋ ເພິ່ນວ່າ ແຮ່ງໄກແດ່ ຢູ່ບ້ານຫຍັງເລີຍ? ຢູ່ ທ່າແຕງ ທ່າແຕງ ທ່າແຕງເໜືອ ທ່າແຕງໃຕ້. ເອີ ທ່າແຕງໃຕ້ ຢູ່ທ່າແຕງໃຕ້ ເພິ່ນ ໂຮງງານນີ້ຢູ່ທ່າແຕງໃຕ້. ກ່ອນຊິຮັບເງິນ ຝາກຮ້ານກ່ອນ ເພື່ອວ່າມີຄົນເບິ່ງຄລິບເຮົາ ແລ້ວກະສົນໃຈປະຕູແບບນີ້ ຫຼືມີຫຍັງແດ່ຢູ່ຮ້ານຫັ້ນນະ ກະຝາກນຳເພິ່ນ. ເອົາ ເວົ້າເລີຍ. ຝາກກະໄດ້ ຮ້ານກະຢູ່ທ່າແຕງໃຕ້ແຫຼະ. ເອີ ກະເວົ້າເລີຍວ່າຮ້ານໄປທາງນັ້ນທາງນີ້ເດີ ເຮັດຫຍັງແດ່ຢູ່ຮ້ານຫັ້ນນະ ມີຫຍັງແດ່ຢູ່ຮ້ານ ຖ້າຜູ້ໃດຢາກໄດ້ກະຄືສາມາດໂທທາງເບີນີ້ໆໆ. ເອົາຕິກຕັອກໃສ່ກະໄດ້ຕິ? ຕິກຕັອກ ເຄີຍແຊັດຫາແລ້ວທາງຕິກຕັອກ ບໍ່ມີຄົນຕອບ. ບໍ່ຕອບ. ມັນໂຕໃດ? ເຫັນແລ້ວນະ ທາງຕິກຕັອກນະ. ມັນໂຕຂອງເມຍຂ້ອຍບໍ່ຈັກ ໂຕນີ້ຂອງຂ້ອຍນີ້. ເອີ ບໍ່ແມ່ນ ໂຕຕ່າງແມ່ນບໍ່? ຕ່າງ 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 ຕ່າງ. ມັນມີສອງອັນ. ເອົາ ເວົ້າຄ່າວໆກະໄດ້ ດຽວຂ້ອຍຊິຝາກຮ້ານເຈົ້າ. ບໍ່ຈັກຊິອະທິບາຍດອກ. ໂອເຄ ເອົາ ຜູ້ໃດຢາກໄດ້ປະເພດເຟີນິເຈີ ພີ່ນ້ອງ ປະເພດເຟີນິເຈີ ປະເພດປະຕູ ຫຼື ບານ ມີຫຍັງແດ່ອາຈານ? ກະມີຄົບຫັ້ນແຫຼະ ກ່ຽວກັບເຟີນິເຈີ. ມີຄົບກ່ຽວກັບເຟີນິເຈີເດີ ທາງຮ້ານ ຊື່ຮ້ານຈັ່ງໃດ? ແກ້ວປັນຍາ. ກຽມປັນຍາບໍ່? ແກ້ວປັນຍາ. ເອີ ທາງຮ້ານແກ້ວປັນຍາ ຕັ້ງຢູ່ບ້ານທ່າແຕງ ເອີຍ ຢູ່ເມືອງທ່າແຕງ ຢູ່ບ້ານທ່າແຕງໃຕ້ເນາະ. ບ້ານທ່າແຕງໃຕ້ ເມືອງທ່າແຕງ ແຂວງເຊກອງ ທາງລົງໄປສາລະວັນ. ຖ້າຜູ້ໃດຢູ່ກັບທາງນີ້ກະທາງລົງໄປທາງສາລະວັນ. ແມ່ນ. ຢູ່ຊ້າຍມື ຈະເຫັນຢູ່ແຄມທາງເລີຍ. ສາມາດຕິດຕໍ່ຫາທາງເບີ 94296771. ຕາມນັ້ນເລີຍພີ່ນ້ອງເນາະ ຜູ້ໃດສົນໃຈຢາກຈະສັ່ງຊື້ກະສັ່ງຊື້ໄດ້ນຳເພິ່ນ ເພິ່ນເຮັດທຸກຄົບວົງຈອນເລີຍ ໂດຍສະເພາະນີ້ປະຕູທັນສະໄໝ ແລ້ວກະຕາມທີ່ປະຕູນໄດ້ຖ່າຍໄວ້ ປະຕູໃຫຍ່ທາງເຂົ້າ ປະຕູໜ້າບ້ານ ແບບເລື່ອນ ແບບພັບກະມີ. ປະຕູເລື່ອນ. ປະຕູເລື່ອນ ເລື່ອນແລ້ວກະພັບເນາະ ມີພັບ ມີເລື່ອນ ມີຄົບພີ່ນ້ອງເອີຍ. ກະຝາກອຸດໜູນຮ້ານໝູ່ເຮົາແດ່ເດີພີ່ນ້ອງເດີ. ໄປ ບາດນີ້ເທົ່າໃດ? 2 ລ້ານເນາະ. ເອົາ ລອງນັບເບິ່ງ ພໍດີກຽມໄວ້ເລີຍ 2 ລ້ານ. ຄົບແລ້ວ. ໂອເຄ ພໍດີຕອນແລກວ່າຊິໄປຫາຢູ່ຮ້ານ ແຕ່ວ່າມັນຍາກນຳລົດລາງແດ່ ເພາະວ່າລົດທີມງານກະບໍ່ມີໃຜວ່າງ ກະເລີຍວ່າ ຄິດວ່າຊິໄປເອົາເອງນະ. ແມ່ນໆ ຕອນແລກວ່າຊິໄປເອົາເອງ. ເອີ ຄັນຢາກໄດ້ແນວແປກໆ ຄັນສັ່ງເອົາ ແນວແປກ ໆ. ເອີ ແບບໄປເຫັນໃນຕິກຕັອກຫຍັງ ແບບມັນບໍ່ມີຂາຍຫັ້ນນະ. ໂອ້ ຄວາມໝາຍຄືເຫັນໃນຕິກຕັອກກ່ຽວກັບເຮືອນນີ້ ແຕ່ວ່າຢາກໄດ້ ສັ່ງເລີຍ. ຂາຍ ສັ່ງເອົາ. ເອີ ສັ່ງເຮັດເອົາ. ໄດ້ໆໆໆ ດຽວຊິຕິດຕໍ່ຫາ. ຄືຢູ່ຫ້ວຍດຳ ກຳລັງຊິລົງ. ໂອເຄ ຈັ່ງຊັ້ນແຫຼະ ຂອບໃຈຫຼາຍ ໆ. ຂອບໃຈ. ໄປ ຕິດລົດໄວ້ ຈັກໜ້ອຍນ້ຳມັນເບິດ ໄດ້ເປັນແສນແລ້ວເດ້ເບິດຫັ້ນ. ໂອ້ ບໍ່ເປືອງປານໃດ. ບໍ່ເປືອງຫວາ? ລົດນີ້ກະຊື້ເອງເລີຍ. ຊື້ມາໄວ້ຂົນໄມ້. ເອີ ລົດຢູ່ເຮືອນມັນກະບະມັນສັ້ນ. ໄປຮຽນແພດ 4 ປີ ບໍ່ໄດ້ເຮັດ. ຮຽນແພດ 4 ປີ ໄດ້ເຮັດວຽກກ່ຽວກັບແພດບໍ່? ປະມານ 2 ປີ. ເຫັນຢູ່ ເຫັນຮູບຢູ່ ວ່າ ເອີ ໝໍນີ້ເວີຍ ເປັນແພດເນາະ ນະ. 2 ປີພຸ້ນໃດ໋ໄປເຮັດ. ເອີ ໂອເຄ ໂອເຄ ຂອບໃຈ ຂອບໃຈ. ໂອເຄ ພີ່ນ້ອງເນາະ ກະປະມານນັ້ນເດີ ພີ່ນ້ອງເດີ. ຄ່ອນຂ້າງວ່າຢາກແພງຢູ່ ແຕ່ກະສົມກັບໜ້າຕາຂອງໜ້າຕ່າງເພິ່ນ ສົມກັບໜ້າຕາຂອງປະຕູ. ດຽວມາເບິ່ງອີກຄັ້ງໜຶ່ງ ພີ່ນ້ອງເນາະ. ນີ້ ບໍ່ຕູນໄດ້ສັ່ງກະເບິ່ງ ເປັນຈັ່ງໃດ ປະຕູແບບນັ້ນ? ຖາມຈາກໃຈແທ້ ມັກຢູ່ບໍ່? ແບບໃດກໍມັກໝົດ. ແບບໃດກໍມັກໝົດ. ທີ່ຈິງນີ້ ບໍ່ຕູນນີ້ຊິບໍ່ໃສ່ປະຕູເດ້ ແຕ່ວ່າເຫັນຄອມເມັນຫຼາຍ ແລ້ວກະຫຼາຍຄົນມາເວົ້າຫັ້ນນະວ່າໃຫ້ໃສ່ແດ່ ໃສ່ແດ່ ກໍເລີຍວ່າ ເປັນຫຍັງບໍ່ຕູນຈຶ່ງຕັດສິນໃຈ ພີ່ນ້ອງເອີຍ. ເປັນຫຍັງບ່າວຕູນຈຶ່ງຕັດສິນໃຈເອົາປະຕູແບບນີ້? ມາ ຍ່າງມານີ້ ດຽວຊິອະທິບາຍໃຫ້ຟັງ. ມາຈັບເບິ່ງ ຍ່າງມາ ຍ່າງມາ. ເປັນຫຍັງບ່າວຕູນຈຶ່ງຕັດສິນໃຈເອົາປະຕູແບບນີ້ພີ່ນ້ອງເນາະ? ກະເພື່ອວ່າພໍ່ແມ່ພີ່ນ້ອງຍັງບໍ່ທັນເຂົ້າໃຈ. ນີ້ ຍ່າງມານີ້. ເພາະວ່າຄັນໃສ່ປະຕູປ່ອງອ່ຽມ ໃນເມື່ອໃສ່ປ່ອງອ່ຽມປຸບ ເຮົາຕ້ອງໃສ່ຢູ່ຫວ່າງກາງພີ່ນ້ອງເອີຍ ຢູ່ຫວ່າງກາງ ຢູ່ຫວ່າງກາງເລີຍ. ໃນເມື່ອໃສ່ຢູ່ຫວ່າງກາງ ມັນຈະຕິດໃສ່ໝໍ້ນີ້ ຕິດໃສ່ໝໍ້ນີ້ແຫຼະ. ບ່າວຕູນບໍ່ຢາກເອົາອອກແຫຼະ ໝໍ້ນີ້ນະ ແກ້ວນີ້ບໍ່ຢາກເອົາອອກ. ເພາະສະນັ້ນບ່າວຕູນເລີຍສັ່ງປະຕູມັນສອງມາ ມັນງາມແດ່. ແຕ່ນີ້ໄປພຸ້ນ ນີ້ ຢາກງາມແດ່ຈັກໜ້ອຍ ປະມານນັ້ນເດີພີ່ນ້ອງເດີ. ເບິ່ງ ຢືນຫັ້ນເບິ່ງ. ຄັກແລ້ວພີ່ນ້ອງ ແບບນີ້. ອາຈາ ບັນຫາຄືຊິໃສ່ແນວໃດບາດນີ້? ແນວໃດມັນຊິແໜ້ນພີ່ນ້ອງ? ເພາະວ່າບໍ່ມີຄານ ບໍ່ໄດ້ ຍັງບໍ່ມີຄານ ແຕ່ກໍເປັນຫຍັງ ເຈາະຊື່. ແລ້ວປະຕູນີ້ບໍ່ໄດ້ເຄື່ອນ ມັນບໍ່ໄດ້ໄປທາງໃດ ມີແຕ່ຢູ່ໝ່ອງເກົ່າ. ປະຕູທັນສະໄໝ ເອີ້ນວ່າປະຕູທັນສະໄໝ ສົມກັບຊົງໂມເດີນ ແຕ່ພາສາລາວ ພາສາໄທເອີ້ນວ່າທັນສະໄໝເນາະ. ພາສາອັງກິດເອີ້ນວ່າໂມເດີນ. ນີ້ແມ່ນແຫຼະ ປະຕູໂມເດີນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12. ໂອເຄ ພີ່ນ້ອງເນາະ ກະບາດນີ້ກະຖືວ່າໄດ້ໃຊ້ຈ່າຍແລ້ວໃນມື້ນີ້ພີ່ນ້ອງ. ກະຄືຊື້ປະຕູເນາະ ກະເອີ້ນວ່າປະຕູໄຫຼ ຫຼືວ່າປະຕູເລື່ອນ ກະເປັນທີ່ຮຽບຮ້ອຍ ໃຊ້ຈ່າຍໃນຈຳນວນ 2 ລ້ານກີບພີ່ນ້ອງເນາະ. ແລ້ວບັດນີ້ ບ່າວຕູນຊິມາອະທິບາຍໂຕນີ້ເດີພີ່ນ້ອງເດີ. ພໍດີມີເຫັນ ບ່າວຕູນເຫັນຄອມເມັນວ່າ ເປັນຫຍັງຕ້ອງເທຄານແບບນີ້? ເພິ່ນວ່າຢ້ານມັນບໍ່ແຂງແຮງ ເພິ່ນວ່າມັນ ເວລາເຮົາເອົາຄອນກຣີດທັບໃສ່ ມັນຮັບນ້ຳໜັກບໍ່ໄດ້. ເພາະວ່າຫຍັງ? ຄານມີແຕ່ຢູ່ບ່ອນນີ້ກັບບ່ອນນີ້ ມີແຕ່ສອງເບື້ອງ ສອງດ້ານ ນີ້ ໂຕນີ້ກັບໂຕນີ້ເນາະ. ຄືບ່າວຕູນອະທິບາຍໃຫ້ພໍ່ແມ່ພີ່ນ້ອງເຂົ້າໃຈແບບນີ້ ທາງນ້າບ່າວບ່າວຕູນເພິ່ນໄດ້ຄິດໄລ່ວ່າເບື້ອງນີ້ ແລະກະ FC ເພິ່ນຄອມເມັນວ່າມັນບໍ່ມີຄານເບື້ອງນີ້ ນີ້ ດ້ານນີ້ກັບດ້ານນີ້ບໍ່ມີຄານ. ເພິ່ນວ່າຢ້ານວ່າເວລາເຮົາເທຄອນກຣີດແລ້ວມາທັບໃສ່ດິນບລັອກ ຢ້ານດິນບລັອກຮັບນ້ຳໜັກບໍ່ໄດ້ ພີ່ນ້ອງເນາະ. ໂຕນີ້ນີ້ແມ່ນຕາມທີ່ນ້າບ່າວບ່າວຕູນໄດ້ວາງ ໄດ້ເອີ້ນວ່າອອກແບບ ກໍຄື ເຫັນ ພີ່ນ້ອງເຫັນບໍ່? ເຫຼັກນີ້ ເຫຼັກນີ້ແຫຼະ ນີ້ແຫຼະ ເຫຼັກພວກນີ້ແຫຼະ ເອົາໄປໃສ່ພຸ້ນ ແລ້ວກະຈະບໍ່ໄດ້ເຕັງໃສ່ດິນບລັອກ ແມ່ນຈອດໃສ່ເຫຼັກຢູ່ດ້ານເທິງເລີຍ ນີ້ ຈອດໃສ່ເຫຼັກຢູ່ນີ້ ນີ້ ເຫຼັກນີ້ ເຫຼັກນີ້ແຫຼະ ຈອດໃສ່ເຫຼັກນີ້ ແລ້ວກະບວກກັບດິນບລັອກນີ້ເລີຍ ເຕັງໃສ່ດິນບລັອກແດ່ ແລ້ວກະຈອດໃສ່ເທິງແດ່ ນ້ຳໜັກກໍເລີຍ ບໍ່ແມ່ນແຕ່ດິນບລັອກໄດ້ຮັບນ້ຳໜັກ ແລ້ວກໍບໍ່ແມ່ນແຕ່ເຫຼັກຫັ້ນໄດ້ຮັບນ້ຳໜັກ ຂະໜາດນ້ຳໜັກຂອງຄານ ຂອງຄອນກຣີດ ເອີ້ນວ່າຖ້າເປັນຄົນກໍຮັບນ້ຳໜັກເບິດສອງເລີຍນະ ທາງນີ້ກໍຮັບ ທາງນັ້ນກໍຮັບ ປະມານນັ້ນເດີພີ່ນ້ອງເດີ. ແຕ່ວ່າຊິແໜ້ນຫຼືບໍ່ແໜ້ນກໍອີກເລື່ອງໜຶ່ງ ປະມານນັ້ນ. ແຕ່ບ່າວຕູນກໍສະແດງຄຳເຫັນແລ້ວນຳອ້າຍເຂີຍວ່າ ເອີຍ ບໍ່ແມ່ນອ້າຍເຂີຍ ນຳນ້າບ່າວວ່າ ມັນຊິແໜ້ນບໍ່ ຄັນບໍ່ເຮັດຄານ ບໍ່ເຮັດຄານ. ເພິ່ນວ່າໄດ້ຢູ່ ເພິ່ນວ່າ ເພາະວ່າເພິ່ນກໍເຄີຍໄປເຫັນຢູ່ບ່ອນໜຶ່ງຄືກັນ ເຄີຍໄປເຫັນເຂົາເຈົ້າເຮັດແບບນີ້ແຫຼະ ເພິ່ນວ່າໄດ້ຢູ່ ເພິ່ນວ່າເຄີຍເຫັນເຂົາເຈົ້າເຮັດແລ້ວ ເພິ່ນວ່າ ຖ້າບໍ່ເຫັນເຂົາເຈົ້າເຮັດຄືບໍ່ກ້າເຮັດແບບນີ້ ແຕ່ວ່າເຫັນເຂົາເຈົ້າເຮັດກໍເລີຍວ່າເຮັດແບບເຂົາເຈົ້າ. ເອົາ ປະມານນັ້ນເດີພີ່ນ້ອງເດີ. ດຽວບ່າວຕູນກະບາງເທື່ອມີແຜນຊິໄດ້ເດີນທາງໄປກັບທີມງານ ຖ້າບໍ່ໄດ້ໄປກໍຄືຢູ່ກັບບ້ານກັບເຮືອນກັບຊານນີ້ແຫຼະ. ດຽວບາງເທື່ອກໍຊິໄດ້ໄປເຮືອນພໍ່ເຖົ້າແມ່ເຖົ້າບໍ່ ຈັ່ງຊີ້ກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງເອີຍ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ກໍສຳລັບຄລິບນີ້ ບ່າວຕູນນ້ອງບອງຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ມີຫຍັງກໍສາມາດຕຳໜິຕິຊົມໄດ້ເດີພີ່ນ້ອງເດີ. ຄືຢ່າງຊື້ປະຕູນີ້ບໍ່ຈັ່ງຊີ້ ບາງເທື່ອກໍບ່າວຕູນຕັດສິນໃຈຜິດພາດບໍ່ຈັ່ງຊີ້ ແຕ່ກໍໄດ້ຖາມເມຍແລ້ວວ່າມັກບໍ່ປະຕູແບບນີ້ຫຼັງໃໝ່ ເພິ່ນກໍວ່າມັກ ແຕ່ວ່າມັນອາດຊິແພງແດ່ຈັກໜ່ອຍ. ກໍແມ່ນແພງ ແຕ່ວ່າກໍເໝາະຢູ່ ເໝາະກັບເຮືອນໂມເດີນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສະບາຍດີພີ່ນ້ອງ. ສະບາຍດີເດີ. ໂດຍ ໄປ.